ແມ່ຂອງນ້ອງນີ້ ແມ່ເພິ່ນເສຍຊີວິດຈາກໄປ ຈາກອັນນ່າ ແຕ່ເຈົ້ານີ້ ຕອນອາຍຸລາວຈັກປີຂອງນ້ອງນີ້? ຂອງນ້ອງນີ້ບໍ? ແມ່ນ. ປີ 4 ເດືອນລູກ. ປີ 4 ເດືອນ. ອີຫຼ້າ ຄັນຜູ້ໃຫຍ່ໃຈດີເພິ່ນມີເມດຕາໃຫ້ ອັນນ່າ ເພິ່ນຢາກຊ່ວຍເຫຼືອເຈົ້າ ຄວາມຝັນເຈົ້າຢາກໄດ້ຫຍັງໃຫ້ແມ່ຕູ້ລູກ? ຢາກໄດ້ນ້ຳ. ຢາກໄດ້ນ້ຳ. ຢາກໄດ້ນ້ຳບາດານບໍ່ລູກ? ແມ່ນ. ຍັງບໍ່ເຄີຍເຫັນພໍ່ເນາະ. ບໍ່ເຫັນໜ້າພໍ່ ຈັກໜ້າພໍ່ເປັນວ່າໃດ ລູກກໍບໍ່ຈັກ. ໂດຍ. ຈັກດຳຈັກຂາວ ບໍ່ຈັກ. ແຕ່ວ່າໜ້າແມ່ນີ້ຮູ້ຢູ່ບໍ່? ໜ້າແມ່ກໍບໍ່ຮູ້ແຫຼະ. ບໍ່ຮູ້ເນາະ. ເພາະວ່າເສຍແຕ່ຍັງນ້ອຍໆ ຜູ້ແມ່ ນັ້ນ ແມ່ເສຍແຕ່ນ້ອຍໆເດີ ແສນກີບ. ຂອບໃຈ ໂດຍ ຫຼາຍ ໂດຍ ຂອບໃຈທາງຜູ້ໃຫຍ່ໃຈດີເດີ ເພິ່ນ ຂອບໃຈຜູ້ໃຫຍ່ໃຈດີ. ໂດຍ ໂດຍ ພີ່ນ້ອງ. ລູກກໍຄືກັນ ລູກ ໂດຍ ໂຊກໄກໄປໜ້າ ວາສະໜາໃຫ້ສູງສົ່ງ. ໂດຍ. ຄິດແນວໃດຂໍໃຫ້ໄດ້ສົມດັ່ງປະສົງລູກເດີ. ໂດຍ ສາທຸເດີແມ່ເດີ ແລ້ວກະອີຫຼ້າເດີ ຕັ້ງໃຈເດີ. ທາງອ້າຍແກ້ວກໍຄືກັນບໍ່. ໂດຍ ໂດຍ ຕັ້ງໃຈ ບໍ່ເປັນຫຍັງ ສຸຂະພາບເຂັ້ມແຂງ. ໂດຍ ໂດຍ ໂທລະສັບໃຊ້ກໍບໍ່ມີ ນ້ອງນີ້ກະຈັກຕິດຕໍ່. ຄາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ຕອນນີ້ບ່າວແກ້ວກໍຢູ່ທີ່ຫ້ວຍຮອງເນາະພີ່ນ້ອງເນາະ. ທາງຫຼັງຂອງບ່າວແກ້ວນີ້ກໍມີນ້ຳເນາະ ກະມີໜອງນ້ຳເນາະ ມັນເປັນວັງນ້ຳເນາະພີ່ນ້ອງເນາະ. ບ່າວແກ້ວກໍມີຂ່າວອີກໜຶ່ງເນາະພີ່ນ້ອງເນາະ ກະທາງ FC ໂທມາບອກບ່າວແກ້ວວ່າມີເດັກຍິງຄົນໜຶ່ງທີ່ຢູ່ນຳແມ່ຕູ້ເນາະ ວ່າຊັ້ນພີ່ນ້ອງເນາະ ເດັກຄຳພອຍພີ່ນ້ອງເນາະ. ເພິ່ນຢາກຂໍຄວາມຊ່ວຍເຫຼືອເນາະ ທາງດ້ານທາງ FC ເນາະ ແລ້ວກະເພິ່ນຢາກໃຫ້ບ່າວແກ້ວໄປເບິ່ງເນາະພີ່ນ້ອງເນາະ ທາງເຂດໃໝ່ເນາະ ວ່າຊັ້ນພີ່ນ້ອງເນາະ. ກະແຖວບ້ານນ້ອງອຶ່ງນ້ອງຕັນນີ້ແຫຼະພີ່ນ້ອງເອີຍ. ແລ້ວກະບ່າວແກ້ວກະກຳລັງຊິເດີນທາງເຂົ້າໄປເບິ່ງເນາະ ວ່າຊັ້ນເນາະພີ່ນ້ອງເນາະ. ຕອນນີ້ກະເວລາກະປະມານບ່າຍໂມງພີ່ນ້ອງເນາະ. ແລ້ວກະສຳລັບອາກາດມື້ນີ້ກະຮູ້ສຶກວ່າຄ່ອນຂ້າງໜາວເນາະພີ່ນ້ອງ ໜາວເຢັນລົມເນາະພີ່ນ້ອງເນາະ. ເອົາ ໂອເຄເນາະພີ່ນ້ອງ ຖືວ່າຕິດຕາມຮັບຕິດຕາມຊົມໄປນຳກັນເນາະພີ່ນ້ອງ. ເຈີກັນຢູ່ທີ່ເຮືອນຊານຂອງນ້ອງເດັກຄຳພອຍພີ່ນ້ອງເອີຍ. ແລ້ວກະບ່າວແກ້ວກໍຊິໄປເບິ່ງວິຖີຊີວິດຂອງເພິ່ນຢູ່ກັບແມ່ຕູ້ວ່າຈັ່ງໃດເນາະພີ່ນ້ອງເນາະ. ໂອເຄເນາະ ຫຼືວ່າໄປນຳກັນເນາະ. ໂອເຄເລີຍ. ເອົາເນາະພີ່ນ້ອງ ຖືວ່າຕອນນີ້ກະບ່າວແກ້ວກໍມາຮອດເຮືອນນ້ອງຄຳພອຍວ່າຊັ້ນເນາະພີ່ນ້ອງເນາະ ກັບແມ່ຕູ້ເພິ່ນເນາະ. ສະພາບເຮືອນເພິ່ນກໍໄດ້ເນາະພີ່ນ້ອງ ກະແອ້ມຜ້າກະແຕະວ່າຊັ້ນເນາະພີ່ນ້ອງເອີຍ. ກະບໍ່ມີຫຍັງເນາະ ທາງລຸ່ມກໍໄດ້ ກະເສົານີ້ກະຢາກເຊອີ່ຫຼີໃດ ກະຄືເພິ່ນເວົ້າຫັ້ນແຫຼະ ກະຄືເຊແຮງກະມັນຢາກດອກລະພີ່ນ້ອງເອີຍ. ອັນນີ້ກໍໄດ້ດອກເນາະ. ສະບາຍດີເດີແມ່ຕູ້ເດີ. ເຈົ້າ. ໂດຍ ສະບາຍດີປີໃໝ່ວ່າຊັ້ນເນາະພີ່ນ້ອງເນາະ. ເຈົ້າ. ໂອ້ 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 ອັນນີ້ບໍ່ເຮືອນເຈົ້າທີ່ວ່າ ອັນນ່າ ທາງ FC ຕິດຕໍ່ມາຫາ ໃຫ້ນ້າບ່າວມາເບິ່ງຫັ້ນນະ? ເຈົ້າ. ໂດຍ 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 ໂດຍ. ຢູ່ກັບໃຜເຈົ້າ? ຢູ່ກັບລູກ. ຢູ່ກັບລູກສອງຄົນວ່າຊັ້ນເນາະ. ຜູ້ດຽວ. ຜູ້ດຽວ. ໂອເຄ ທາງນ້າບ່າວກໍຊິອະນຸຍາດຂຶ້ນເຮືອນເດີ ຂຶ້ນໄປເບິ່ງເດີ. ເຈົ້າ ຂຶ້ນເບິ່ງເລີຍ. ໂດຍ ໂດຍ. ອັນນີ້ເຮືອນໃຜເຈົ້າບໍ່? ເອີ ເຈົ້າ. ໂອ້ ສະບາຍດີເດີຫຼ້າເດີ. ໂດຍ ເນາະ. ອັນນີ້ແມ່ນບ່ອນເຮັດຢູ່ເຮັດກິນລະຫວາ? ເຈົ້າ. ໂອ້ ປະຕິໂທ ພີ່ນ້ອງເອີຍ ນີ້ກໍໄດ້ ນ້ຳກິນເຈົ້າບໍ່ນີ້? ນ້ຳໃຊ້ ນ້ຳໃຊ້ບໍ່? ລູກ ນ້ຳກິນພີ້. ໂອ້ ຄືຂຸ່ນແທ້. ນ້ຳກິນອັນນີ້. ນີ້ກໍນ້ຳໃຊ້ ອັນນີ້ນ້ຳກິນບໍ່? ເອີ. ໂອ້ ບໍ່ແມ່ນໃສ່ອັນດຽວແລ້ວບໍ່ນີ້? ນ້ຳກິນກັບນ້ຳໃຊ້ ບໍ່ ໄປເອົາບ່ອນດຽວບໍ່? ບໍ່ໄດ້ເອົາບ່ອນດຽວລູກ ຕັກຕ່າງຫາກ ຍາມຢູ່ຊ່າງ. ຍາມຢູ່ຊ່າງ. ຊ່າງ. ໂອ້ ຊ່າງຫຍັງຄືວ່າຂຸ່ນແທ້ ກະເດຍກະດໍ. ໂອ້ ສະບາຍດີເດີອີ່ຫຼ້າເດີ. ປີໃໝ່ ກິນເຂົ້າກິນນ້ຳລະບໍ່? ກິນແລ້ວ. ໄດ້ຫຍັງກິນ? ແກງຂຽດ. ແກງຂຽດວ່າຊັ້ນພີ່ນ້ອງເອີຍ. ໂອ້ ມາເຈີແລ້ວພີ່ນ້ອງເອີຍ ເດັກກຳພ້ອຍພີ່ນ້ອງ. ເຮືອນຊານເພິ່ນພີ່ນ້ອງເອີຍ. ຫ້ອງນອນບໍ່ຢູ່ໃນນີ້ນະ? ບໍ່. ຫ້ອງຫຍັງຊະ? ຫ້ອງເປົ່ານີ້ແຫຼະ. ຫ້ອງເປົ່າ ຫ້ອງເຄື່ອງນີ້ບໍ່? ບໍ່ມີເຄື່ອງນະ. ບໍ່ມີເຄື່ອງ ຂໍເບິ່ງນີ້ເດີ. ເອີຍ ເບິ່ງເອີຍ ໂດຍ ໂດຍ. ແມ່ນຫຍັງອັນນີ້ນະ? ຢາບໍ່? ຢາ. ຢາຂ້ຽວໝາກ. ສອງຫ້ອງເນາະພີ່ນ້ອງເນາະ ແຕ່ວ່າບໍ່ມີຫຍັງເລີຍພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ມີແຕ່ວ່າບ່າວແກ້ວຊິຄຸຍກັບນ້ອງເພິ່ນວ່າຊັ້ນເນາະ. ສະບາຍດີປ້າລຸງເດີລູກເດີ. ອີ່ຫຼ້າກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ. ກິນແລ້ວເນາະ. ນ້າບ່າວຂໍຖາມເດີ ຂໍໂທດເດີ ອີ່ຫຼ້າຊື່ຫຍັງລູກ? ຊື່ແປ້ງ. ຊື່ແປ້ງ ອາຍຸຈັກປີ? ອາຍຸ 19 ປີ. 19 ປີ. ໂອ້ 19 ປີ. ເຈົ້າໄປໂຮງຮຽນຢູ່ບໍ່? ໄປ ແຕ່ວ່າບໍ່ໄດ້ຮຽນຈົບນະ. ບໍ່ໄດ້ຮຽນຈົບ. ແມ່ນ. ເພາະຍ້ອນຫຍັງເຈົ້າຈຶ່ງບໍ່ໄດ້ຮຽນຈົບ? ເພາະຍ້ອນບໍ່ມີເງິນມີຄຳ. ບໍ່ມີເງິນບໍ່ມີຄຳ. ເຈົ້າຢູ່ກັບໃຜເຈົ້າ? ຢູ່ກັບປ້າ. ຢູ່ກັບປ້າສອງຄົນ. ແມ່ນ. ພໍ່ແມ່ເຈົ້າເດ? ແມ່ຫາເສຍຊີວິດແຕ່ຕອນເຮົາຍັງນ້ອຍ ຕອນຍັງນ້ອຍໆ. ບັດພໍ່ເຈົ້າເດຊະລູກ? ພໍ່ຫາ ໄປແບບບໍ່ຮູ້ທີ່ເລີຍນະ. ໄປແບບບໍ່ຮູ້ທີ່ເລີຍເນາະ. ລາວໄປມາຫຼາຍປີແລ້ວບໍ່? ຫຼາຍປີແລ້ວ. ຫຼາຍປີ. ໂອ້ ນັບແຕ່ເຈົ້າຍັງນ້ອຍໆ ເພິ່ນບໍ່ ເຈົ້າຈື່ບໍ່? ແມ່ເຈົ້າເສຍ ເຈົ້າຈື່ຢູ່ບໍ່? ບໍ່ຈື່ເລີຍ. ບໍ່ຈື່ເນາະ. ແລ້ວກໍຢູ່ນຳປ້າເນາະ. ແມ່ນ. ໂດຍ ຢູ່ນຳປ້າ ແລ້ວກະສ່ວນພໍ່ນີ້ກະເພິ່ນວ່າບໍ່ຮູ້ ເພິ່ນຈັກໄປທາງໃດເນາະ. ແມ່ນ. ໂດຍ ເພິ່ນກໍບໍ່ໄດ້ຕິດຕໍ່ຫາເຈົ້າເລີຍບໍ່? ບໍ່ໄດ້ຕິດຕໍ່ເລີຍ. ບໍ່ໄດ້ຕິດຕໍ່ເນາະ. ເຈົ້າມາຢູ່ນີ້ເຮືອນເຈົ້າ ຫຼືເຮືອນປ້າເຈົ້າ? ເຮືອນແຕ່ພໍ່ເຖົ້າແມ່ເຖົ້າພຸ້ນແຫຼະ. ເຮືອນແຕ່ພໍ່ເຖົ້າແມ່ເຖົ້າສ້າງໄວ້ບໍ່? ແມ່ນ. ໂດຍ ໂດຍ ມັນຊິລົ້ມແລ້ວເນາະພີ່ນ້ອງເອີຍ ກໍໄດ້ ເສເບິດແລ້ວແຖວນີ້ກໍໄດ້. ນອນກາງຄືນບໍ່ໄດ້ໜາວບໍ່? ໜາວ. ໜາວ. ຜ້າຫົ່ມຜ້າແພມີຢູ່ບໍ່? ມີກໍສາມຜືນນີ້ແຫຼະ. ສາມຜືນນີ້ບໍ່? ແມ່ນ. ແມ່ນບ່ອນເຈົ້າລະບໍ່ນັ້ນນະ? ແມ່ນ. ປາໂທ້ ໂດຍ ໂດຍ ນ້າບ່າວຊື່ບ່າວແກ້ວເດີ ເຄີຍເຫັນຢູ່ບໍ່? ບໍ່ຮູ້. ບໍ່ຮູ້. ຄືວ່ານ້າບ່າວກໍເຄີຍຜ່ານໄປຜ່ານມາແຖວນີ້ແຫຼະ. ຕອນນັ້ນກໍຂາຍເລກ ແລ້ວກໍຊື້ໄກ່ພ້ອມຫັ້ນນະ. ແຕ່ລະມື້ນີ້ເຈົ້າຢູ່ກັບປ້ານີ້ ວິຖີຊີວິດຫາກິນແບບໃດເຈົ້າ? ຫາຂຸດກະປູນີ້ແຫຼະ. ຫາຂຸດກະປູມາກິນ. ແມ່ນ. ໂດຍ ເຂົ້າກິນເດ ມີບໍ່? ມີກໍບໍ່ຫຼາຍ. ບໍ່ຫຼາຍ. ມີ ແຕ່ລະປີກໍບໍ່ເຄີຍກຸ້ມກິນ. ບໍ່ເຄີຍກຸ້ມກິນ. ແຕ່ລະປີໄດ້ຈັກສອບລູກ? ແຕ່ລະປີບໍ? ໂດຍ ໄດ້ 15 15 ສອບ. ແມ່ນ. 15 ສອບ. ນາຈັກທົ່ງຈັກໄຮ່ຫັ້ນນະ? ນານະບໍ? ໂດຍ. ນາ 6 ໄຮ່. 6 ໄຮ່ ນາ 6 ໄຮ່ ໄດ້ເຂົ້າ 15 ສອບເນາະ. ກະບໍ່ພໍກຸ້ມເນາະ ບໍ່ກຸ້ມກິນເລີຍວ່າຊັ້ນ. ໂອ້ຍ ເຈົ້າກໍມີເປັດມີໄກ່ລ້ຽງຢູ່ບໍ່ເຈົ້າ? ມີເປັດໂຕໜຶ່ງ. ມີເປັດໂຕໜຶ່ງ. ຄວາຍງົວເດ້? ບໍ່ມີ. ບໍ່ມີເລີຍ. ບໍ່. ນ້ຳໃຊ້ເຈົ້າກໍມີບໍ່ລູກ? ບໍ່. ນ້ຳບາດານນີ້ຫຍັງໃດ? ບໍ່ມີ. ໄຟຟ້າອີ່ຫຍັງກໍບໍ່ມີບໍ? ບໍ່. ຢູ່ແບບມືດໆເລີຍບໍ? ແມ່ນ. ຕະກຽງຫຍັງກໍບໍ່ໄດ້ເຮັດ ບໍ່ໄດ້ອັນນັ້ນບໍ? ບໍ່. ໂດຍ ແຕ່ລະມື້ນີ້ເຈົ້າໄປຕັກນ້ຳຢູ່ໃສລູກ? ຕັກຢູ່ຫ້ວຍ. ຢູ່ຫ້ວຍພຸ້ນ ຫຼືຫ້ວຍພີ້? ຫຼືວ່າຢູ່ໜອງ? ຫຼືວ່າຢູ່ໜອງນີ້? ໄກບໍ່ລູກ? ໄກຫັ້ນແຫຼະ. ຈັກຫຼັກ ປະມານຈັກຫຼັກເຈົ້າໄປ? ຈັກແລ້ວນີ້ນະ ຫ້ວຍທາງນີ້. ທາງນີ້ບໍ? ແມ່ນ. ໂດຍ ຫ້ວຍທາງຂຶ້ນມາພຸ້ນໃດ? ປາຕິໂທ ປະມານວ່າຫຼັກປາຍເນາະ ຫຼັກສີ່ກວ່າໆ ທາງວັດນັ້ນບໍ? ແມ່ນລະ. ຫາບເອົາ. ສະແດງວ່ານ້ຳໃຊ້ກໍບໍ່ໄດ້ມີ ໄຟຟ້າກໍບໍ່ມີເນາະ ອີ່ຫຍັງກໍບໍ່ມີວ່າຊັ້ນ ພີ່ນ້ອງເອີຍ. ອັນນີ້ບ່າວແກ້ວກໍມາເຫັນ ມາຖາມເຈາະຈົງແລ້ວພີ່ນ້ອງເອີຍ ຖືວ່າທາງແມ່ເພິ່ນກະເສຍຊີວິດຈາກໄປແລ້ວ ມາແຕ່ດົນ ມາຫຼາຍປີແລ້ວພີ່ນ້ອງເອີຍ. ເພິ່ນຍັງອາຍຸຍັງນ້ອຍເນາະ ແຕ່ວ່າພາກສ່ວນພໍ່ເພິ່ນນີ້ກະ ເພິ່ນບໍ່ໄດ້ຮູ້ວ່າສາເຫດໄປທາງໃດຫັ້ນນະ ພໍ່ເພິ່ນນະ. ແຕ່ນ້ອງເພິ່ນນີ້ກະອາຍຸກະ 19 ປີວ່າຊັ້ນພີ່ນ້ອງ. ເຈົ້າສ້າງຄອບຄົວລະບໍ່ ຫຼືຍັງ? ບໍ່. ຍັງບໍ່ທັນສ້າງເນາະ. ເຈົ້າໄປຫາເງິນແບບໃດລູກ? ຊື້ເຄື່ອງຂອງນຸ່ງຫັ້ນນະ. ໄປຫາແບບວ່າມາຊື້ໝາກພິກເກືອແປ້ງນົວນີ້ແຫຼະ. ໄປຫາ ເຈົ້າໄປຫາຢູ່ໃສແດ່? ເຈົ້າໄປທາງ ເຈົ້າໄປຫາເງິນຢູ່ຝັ່ງໃດ? ຢູ່ຝັ່ງນັ້ນ ຢູ່ຝັ່ງໄທ. ຢູ່ຝັ່ງໄທ. ເຈົ້າໄປຕະຫຼອດບໍ່? ບໍ່ ເຮົາຫາກໍໄປນີ້. ຫາກໍໄປ. ເຈົ້າໄປຈັກເດືອນລູກ? ໄປເດືອນດຽວ. ໄດ້ເງິນຈັກກີບ? ໄດ້ເງິນ 5,000. 5,000 ບາດບໍ່? ແມ່ນ. ໂດຍ ໂອ້ 5,000 ບາດກໍຕົກຢູ່ 3 ລ້ານກວ່າພີ່ນ້ອງເອີຍ. ນ້ອງເພິ່ນໄປຫາເງິນພີ່ນ້ອງເອີຍ ຖືວ່າທຸກຍາກເນາະ ມາໃສ່ ມາຊື້ໝາກເຜັດແປ້ງນົວວ່າຊັ້ນພີ່ນ້ອງເອີຍ. ເຈົ້າໄປນີ້ໄປກັບໝູ່ບໍ່ ຫຼືວ່າໄປຜູ້ດຽວ? ໄປກັບໝູ່. ໄປກັບໝູ່ຫຼາຍຄົນເນາະ? ຫຼາຍຄົນ. ໂດຍ ອີຫຼ້າກໍມີໂທລະສັບໃຊ້ບໍ່ລູກ? ບໍ່. ບໍ່ມີເລີຍ. ແມ່ນ. ເຮັດຈັ່ງໃດສະຕິດຕໍ່ຫາໝູ່ຄູ່ນີ້? ໝູ່ຄົນບ້ານດຽວກັນ. ໝູ່ຄົນບ້ານດຽວກັນ. ບັດເວລາອີຫຼ້າໄປເດ້ ໄປໄກແລ້ວກະເຮັດແນວໃດຕິດຕໍ່ຫາແມ່ຕູ້ຫັ້ນນະ? ໝູ່ເພິ່ນມີ. ໝູ່ເພິ່ນມີ ແລ້ວກະໝູ່ໂທຫາກັບທາງພີ່ນ້ອງເພິ່ນເນາະ. ແມ່ນ. ແລ້ວກະໃຫ້ແມ່ຕູ້ລົມບໍ່? ຈັ່ງຊັ້ນບໍ່? ເຂົ້ານີ້ຄັນວ່າກິນເນາະ ເຂົ້າເຈົ້າ 15 ເປົາ ຢູ່ສອງຄົນເນາະ 15 ເປົານີ້ ກະວ່າຮອດເດືອນໃດເຈົ້າ ແຕ່ລະປີຫັ້ນນະລູກ? 15 ເປົາບໍ່? ໂດຍ. ປະມານເດືອນອັນນັ້ນ 9 ເດືອນ 10 ກໍໝົດແຫຼະ. ເດືອນ 9 ເດືອນ 10 ຊິມານີ້ເບິດເນາະ. ແລະບັດນີ້ເຂົ້າເບິດປຶບເນາະ ເຈົ້າໄປຊອກເຂົ້າມາແຕ່ໃສມາກິນບັດນີ້ລູກ? ໝົດບໍ່? ໂດຍ. ຫາເງິນຫາຄຳຊອກຊື້ເລັກນ້ອຍນີ້ແຫຼະ. ໄປຫາເງິນຊື້ເລັກນ້ອຍເນາະ. ໂອ້ ເຈົ້າກະມີ ເພິ່ນກະມີອັນນ່າ ປັນຍາຫາເງິນຊື້ເຂົ້າກິນເນາະພີ່ນ້ອງເນາະ. ພາກສ່ວນແມ່ຕູ້ນີ້ກໍຄືວ່າຊິໄປບໍ່ໄດ້ຫັ້ນເນາະ. ແມ່ນ. ໄປບໍ່ໄດ້. ຢາກໃຫ້ອັນນ່າແມ່ຕູ້ມາລົມນຳກັນ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ທາງນ້າບ່າວນີ້ຢາກຖາມ ຢາກຖາມເລື່ອງລາວຂອງອັນນ່າ ພໍ່ແມ່ຂອງນ້ອງນີ້ ແມ່ເພິ່ນເສຍຊີວິດຈາກໄປ ຈາກອັນນ່າແຕ່ເຈົ້ານີ້ ຕອນອາຍຸລາວຈັກປີຂອງນ້ອງນີ້? ຂອງນ້ອງນີ້ບໍ? ແມ່ນ. ປີ 4 ເດືອນລູກ. ປີ 4 ເດືອນ. ໂດຍ. ຈາກໄປປີ 4 ເດືອນ. ຈາກໄປປີ 4 ເດືອນ. ແມ່ທຸກຍາກເອີຍ ຫາເອົາກິນລ້ຽງລູກ. ໂອ້ ຢູ່ບໍ່ໄດ້ ຮ້ອງໄຫ້ ທຸກຍາກປາກໝອງ. ໂດຍ. ລູກເອີຍ. ແລ້ວກະພໍ່ເພິ່ນເດ? ພໍ່ເພິ່ນໄປລະເຫາະ ໄປລະເຫາະ ລູກ ແມ່ບໍ່ຈັກຮອດທາງໄປທາງມາ ລູກ ພໍ່ເພິ່ນນະ. ເພິ່ນກໍບໍ່ໄດ້ຕິດຕໍ່ຫາເລີຍບໍ່? ບໍ່ໄດ້ຫາລູກເລີຍ. ເຈັບໄຂ້ກໍຢູ່ນຳແມ່ນີ້ ແມ່ອຸ້ມລູກໄປຊື້ຢົມຊື້ຢາ ຫາເງິນນຳເອື້ອຍນຳນ້ອງ ເອົາໄກ່ໃຫ້ເອື້ອຍນ້ອງແຫຼະ ເອົານຳເອື້ອຍນ້ອງ. ເອົາລ້ຽງໄກ່ແລ້ວໄປແລກເອົາເຂົ້າບໍ່? ໄປອັນຂາຍແລ້ວຊື້ຢາມາໃຫ້ລູກກິນ. ໂອ້ ເຈົ້ານະ ອັນນ່າ ລ້ຽງໄກ່ເນາະ ເຈົ້າໄປຂາຍໄກ່ ຂາຍໄກ່ແລ້ວ ແລ້ວກະຊື້ຢາມາໃຫ້ລູກກິນບໍ່? ທຸກຍາກ ຄວາມທຸກຄວາມຈົນລູກເອີຍ ຂອງແມ່. ບໍ່? ອໍ ເວົ້າແລ້ວແມ່ເຫັນລູກເອີຍ ແມ່ຄືໃຈມັນທຸກ. ແມ່ນໆ ອັນນີ້ກະແມ່ນ. ອີຫຼ້າ ເຈົ້າໄຫ້ອີຫຍັງລູກ? ຮ້ອງໄຫ້ລະບາດນີ້ພີ່ນ້ອງເນາະ. ຖາມທີ່ໄປທີ່ມາຂອງພໍ່ເພິ່ນພີ່ນ້ອງເອີຍ ກະຮ້ອງໄຫ້ ເອີຍເນາະ. ຄວາມທຸກຄວາມຈົນນີ້ແຫຼະລູກເອີຍ ທຸກນຳທຸກນຳຍາກນີ້ແຫຼະ ຈັກເຮັດໃດຊິໄດ້ຊິມີນຳບ້ານນຳເມືອງ. ໂອ້ ກະບໍ່ວ່າກັນເນາະ ເພາະວ່າກະເລືອກເກີດບໍ່ໄດ້ ແລ້ວກະຈັ່ງຊີ້ ມີແຕ່ວ່າອົດທົນສູ້ໆ ຈັ່ງຊັ້ນນັ້ນແຫຼະ. ຢູ່ບ້ານເມືອງເພິ່ນ. ໂດຍ. ພໍຢູ່ພໍກິນ ໂຕລະທຸກກວ່າບ້ານກວ່າເມືອງ ຫາໄຟຊິໃຊ້ກໍບໍ່ມີ ຫານ້ຳຊິໃຊ້ກໍບໍ່ໄດ້. ໂດຍ ໂດຍ ໂດຍ. ທຸກຍາກ. ໂດຍ. ອີຫຼ້າກະອາຍຸກະ 19 ປີແລ້ວເນາະ ເດີເນາະ ກະ 2026 ແລ້ວເນາະ 19 ປີ ເພິ່ນກະໄດ້ ກະບໍ່ເຄີຍ ຍັງບໍ່ເຄີຍເຫັນພໍ່ເນາະ. ບໍ່ເຫັນໜ້າພໍ່ ຈັກໜ້າພໍ່ເປັນວ່າໃດ ລູກກໍບໍ່ຈັກ. ໂດຍ. ຈັກດຳຈັກຂາວ ບໍ່ຈັກ. ແຕ່ວ່າໜ້າແມ່ນີ້ຮູ້ຢູ່ບໍ່? ໜ້າແມ່ກໍບໍ່ຮູ້ແຫຼະ. ບໍ່ຮູ້ເນາະ. ເພາະວ່າເສຍແຕ່ຍັງນ້ອຍໆ ຜູ້ແມ່ນັ້ນ. ແມ່ເສຍແຕ່ນ້ອຍໆເນາະ. ອໍ ຄົນບ້ານດຽວບໍ່ ພໍ່ກໍໄດ້? ນາແພກຜູ້ພໍ່. ພໍ່ນະຄົນນາແພກ. ແມ່ລະຄົນຢູ່ນີ້. ໂດຍ. ແນວນີ້ແຫຼະລູກເອີຍ ເຮືອນຊານກໍ ໂດຍ ໂດຍ. ແນວລູກເຫັນນີ້ແຫຼະ. ໂດຍ ເຫັນແລ້ວ. ຊິອີງໃສ່ໃຜກໍບໍ່ໄດ້ ເອື້ອຍນ້ອງກໍບໍ່ມີລູກເອີຍ. ໂດຍ. ຊ່ຳອີງມຸ້ງແລ້ວລູກເອີຍ ອີງໄປທາງໃດກໍວ່າ ອີງໄປທາງໃດກໍວ່າ ບໍ່ມີຮອດຜູ້ລ້ຽງ ບໍ່ມີຄົນຜູ້ເບິ່ງ ຍາມໄຮ່ຍາມນາ ໂອ້ຍ ກູຊິຫາໃຜໄດ້ເບິ່ງ ອັນໄຖໃຫ້ກູ. ໂດຍ. ແຕ່ວ່າເຮັດນານີ້ໃຜ ເຈົ້າເຮັດແບບໃດ? ໃຜໄຖມາໃຫ້ເຈົ້ານານະ? ນານະບໍ? ໂດຍ. ຫວ່ານໝູ່ໄຖໃຫ້. ລະຫວ່ານໝູ່ບໍ? ເອີ ຫວ່ານໝູ່. ໂອ້ ຫຼັງຈາກຫັ້ນເຈົ້າຈ້າງບໍ່ ຫຼືວ່າແນວໃດ ຫຼືວ່າໄປຂໍນຳເພິ່ນບໍ່? ຫວ່ານ ລູກເອີຍ ຈ້າງຕ່າງຫວ່ານ. ໂດຍ. ຂາຍແບ້ແມ່ນີ້ແຫຼະ ແບ້ແມ່ ອັນນີ້ຍັງແບ້ສີ່ໂຕຫະ. ໂດຍ. ຍັງແບ້ສີ່ໂຕແຫຼະ ໄວ້ໄຖນານີ້ແຫຼະ ລູກເອີຍ ກິນເຂົ້ານີ້. ໂດຍ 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 ໄວ້ໄຖນາ. ເອີ. ໂອ້ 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 ໂອ້. ງົວກໍບໍ່ມີ ຄວາຍກໍບໍ່ມີ ລູກເອີຍ ແມ່ນະ ກັບຄວາມທຸກຄວາມຈົນ. ເອີ ສະແດງວ່າອີຫຼ້ານີ້ລາວເປັນເດັກກຳພ້ອຍເນາະ. ຄຳພອຍລູກ. ໂດຍ ໂດຍ. ມັນບໍ່ແມ່ນຄຳພ້າ ຄຳພອຍ. ແມ່ນ ເດັກກຳພອຍແລ້ວເນາະ. ເຈົ້າ. ລາວກະອາຍຸລາວກະຫຼາຍປີແລ້ວເນາະ. ເຈົ້າ. ໂດຍ ໂດຍ. ທີ່ຜ່ານມາກະໄຟຟ້ານີ້ກະຈັ່ງຍັງບໍ່ທັນມີເນາະ. ເຈົ້າ. ຍັງບໍ່ເຄີຍເອົາໄຟຟ້າລົງບໍ່? ເຈົ້າ. ຢູ່ມືດໆ ຕັ້ງ ຢູ່ມືດໆ ລາວຍັງນ້ອຍເນາະ. ເຈົ້າ. ໂດຍ. ມີແຕ່ເຈົ້າແຫຼະເບິ່ງນັບແຕ່ນ້ອຍໆເນາະ. ເຈົ້າ. ນັບແຕ່ລາວຍັງນ້ອຍນີ້ ເຈົ້າເບິ່ງເພິ່ນ ຄອຍດູແລລູກເອີຍ ຫາພາລູກ ອອງລູກຂຸດກະປູນຳທົ່ງ. ໄປຂຸດນຳທົ່ງເພິ່ນບໍ່? ອອງລູກຂຸດກະປູນຳທົ່ງນຳແລລູກເອີຍ. ໂດຍ. ແຂ່ງແດດແຂ່ງໜາວ ບໍ່ຈັກແດດຈັກຝົນແລລູກເອີຍ. ໂດຍ ໂດຍ. ແຕ່ຍັງນ້ອຍໆ. ຢູ່ສອງຄົນເນາະ ນັບແຕ່ເພິ່ນຍັງ ສອງຄົນນີ້ແຫຼະ ທໍ່ສອງຄົນ ບໍ່ມີໃຜ. ໂອ້ ຕິໂທເນາະ. ອີຫຼ້າກໍພາອັນແມ່ຕູ້ໄປຂຸດກະປູຢູ່ບໍ່ລູກ? ພາໄປ. ພາໄປເນາະ. ອີຫຼ້າເຄີຍກິນແນວແຊບໆຢູ່ບໍ່ ຢູ່ນຳແມ່ຕູ້? ບໍ່ເຄີຍກິນເນາະ. ຈັກຊິເອົາຫຍັງຊື້ຫຍັງຫາລູກເອີຍ ບໍ່ມີເງິນຮອດຄຳ ເຂົາຊິໄປຫາເງິນກໍໄປບໍ່ໄດ້ ແຕ່ຂາແມ່ຍັງແຮງ. ໂດຍ ໂດຍ. ອີຫຼ້າ ຄັນຜູ້ໃຫຍ່ໃຈດີເພິ່ນມີເມດຕາໃຫ້ຫັ້ນນະ ເພິ່ນຢາກຊ່ວຍເຫຼືອເຈົ້າ ຄວາມຝັນເຈົ້າຢາກໄດ້ຫຍັງໃຫ້ແມ່ຕູ້ລູກ? ຢາກໄດ້ນ້ຳ. ຢາກໄດ້ນ້ຳ. ຢາກໄດ້ນ້ຳບາດານບໍ່ລູກ? ແມ່ນ. ໂດຍ ເພາະວ່າຢາກໄດ້ນ້ຳບາດານ ເຈົ້າໄປຕັກກະໄກເນາະ ແມ່ຕູ້ກະເຖົ້າເນາະ ມີແຕ່ເຈົ້າ. ເຈົ້າ. ໂດຍ ໂດຍ. ພີ່ນ້ອງເອີຍ ເອົາເນາະ ພີ່ນ້ອງ ຖືວ່າທາງ FC ແລ້ວກະຜູ້ໃຫຍ່ໃຈດີໃຈບຸນເນາະ ພີ່ນ້ອງເນາະ. ເຈົ້າ. ແລ້ວກະທາງບ່າວແກ້ວກະຂໍຄວາມຊ່ວຍເຫຼືອ ເຈົ້າ. ນ້ອງໆ ນ້ອງເພິ່ນເນາະ ແລ້ວກະແມ່ຕູ້ເນາະ. ຕອນນີ້ກະຖາມໄປຖາມມາ ນ້ອງເພິ່ນກະຮ້ອງໄຫ້ເນາະ ພີ່ນ້ອງເນາະ. ແລ້ວກະບ່າວແກ້ວກະຖາມເລື່ອງລາວທີ່ແມ່ເພິ່ນຈາກໄປ ແລ້ວກະອາຍຸລາວກະຍັງແຕ່ນ້ອຍໆ ແລ້ວກະບັດນີ້ພໍ່ເພິ່ນກະໄປປະເນາະ ບໍ່ຮູ້ສາເຫດຫຍັງເນາະ ໄປປະລູກເນາະ ປະລູກຢູ່ນຳແມ່ຕູ້ວ່າຊັ້ນເນາະ ພີ່ນ້ອງເນາະ. ກະຍັງດີເນາະ ແມ່ຕູ້ເພິ່ນກະຍັງວ່າດູແລເນາະ ລ້ຽງເປັດລ້ຽງໄກ່ໄປຂາຍ ແລ້ວກະຊື້ຢູກຊື້ຢາໃຫ້ຫຼ້າ ເວລາອີຫຼ້າລາວເປັນໄຂ້ເນາະ ພີ່ນ້ອງເນາະ. ເຈົ້າ. ພີ່ນ້ອງເອີຍ ມີແຕ່ວ່າຈັ່ງຊັ້ນເດີລູກເດີ ແລ້ວກະທາງນ້າບ່າວກໍບໍ່ມີຫຍັງໃຫ້ເດີ. ເຈົ້າ. ມີແຕ່ວ່າສູ້ໆ ສູ້ຢູ່ເນາະ ສອງຄົນເນາະ. ກະເປັນຈັ່ງໃດກະນ້າບ່າວກະຊິບໍ່ມີຫຍັງໃຫ້ເນາະ. ອີຫຼ້າໄຫ້ຍ້ອນຫຍັງລູກ? ບອກນ້າບ່າວໂລດ ບໍ່ເປັນຫຍັງ. ຍ້ອນສາເຫດຄວາມເຫຼືອໃຈ. ຄວາມເຫຼືອໃຈ ພໍ່ໄປປະ ແມ່ຕາຍປະເນາະ. ແມ່ນ. ໂດຍ. ດຽວນີ້ອີຫຼ້າກໍຄິດຮອດພໍ່ຢູ່ບໍ່ລູກ? ຄິດຮອດຢູ່. ຄິດຮອດຢູ່ ແຕ່ວ່າອີຫຼ້າກໍຢາກເຫັນໜ້າອີພໍ່ຢູ່ບໍ່ລູກ? ຢາກເຫັນຢູ່. ຢາກເຫັນເນາະ ແຕ່ວ່າບໍ່ຮູ້ສາເຫດພໍ່ກໍໄປທາງໃດນະ. ແມ່ນ. ໂດຍ. ເຈົ້າຮູ້ຊື່ພໍ່ເຈົ້າບໍ່ລູກ? ບໍ່ຮູ້ເລີຍ. ບໍ່ຮູ້ ແຕ່ແມ່ຕູ້ເຈົ້າຮູ້ບໍ່ແມ່ຕູ້? ຈັກຊື່ລູກເຂີຍວ່າແນວໃດ ບໍ່ຈັກ. ບໍ່ຮູ້ຮອດອັນນ່າ ຊື່ລູກເຂີຍບໍ່ບັດນີ້? ບອກກໍໄດ້ແມ່ຕູ້ ຊື່ເພິ່ນນະ. ຈັກຊື່ວ່າແນວໃດ ຂ້ອຍກໍລືມແລ້ວ. ລືມບໍ່? ມັນຫຼາຍປີແລ້ວ. ມັນຫຼາຍປີມາແລ້ວ ຂ້ອຍກໍລືມຮອດຊື່ແລ້ວ. ຈົນບໍ່ໄດ້ເຂົ້າໃຈນຳຊື່ ຄັນເພິ່ນບໍ່ສົນນຳເອງ ແລ້ວບໍ່ເຂົ້າໃຈນຳລູກເອີຍ. ໂດຍ. ນັບແຕ່ອີຫຼ້າເກີດມານີ້ ເພິ່ນກະບໍ່ສົນໃຈເລີຍບໍ່? ຕອກແຕ່ບໍ່ທັນໄດ້ເກີດລູກເອີຍ. ພໍ່ນະໄດ້ປະ ປະແມ່ແຕ່ບໍ່ທັນໄດ້ເກີດພຸ້ນ. ພໍ່ປະແມ່ຍັງບໍ່ທັນເກີດເນາະ ອີ່ຫຼ້າຍັງຢູ່ທ້ອງແມ່ເນາະ ເຈົ້າ ວ່າຊັ້ນເນາະ. ເກີດມາກໍບໍ່ໄດ້ຮູ້ໄດ້ເຫັນເນາະ. ເຈົ້າ ຈັກໃບໜ້າພໍ່ເປັນແນວໃດເຈົ້າ. ໂດຍ ບໍ່ຮອດຊື່ເລີຍ. ອໍ ພີ່ນ້ອງເອີຍ ຄັນວ່ານ້າບ່າວຊິຕິດຕໍ່ພໍ່ເຈົ້າ ຢາກໃຫ້ພໍ່ເຈົ້າມາຫາອີ່ຫຼ້າ ກະຊິໃຫ້ເພິ່ນມາຫາຢູ່ບໍ່ລູກ? ມາ. ມາເນາະ ຢາກຮູ້ຢາກເຫັນເນາະ ກະ ໂອ້ ຊິ ກະຈຸເຈົ້າກໍບໍ່ໄດ້ຮູ້ຊື່ ກະນ້າບ່າວກໍບໍ່ຈັກແລ້ວບັດນີ້ນະ ຊິຖາມເພິ່ນກໍໄດ້ເນາະ. ມີວ່າຄັນນ້າບ່າວຖືກເຂົ້າໄປພຸ້ນລະຊິຖາມຂ່າວເນາະ. ເຈົ້າ. ອີ່ຫຼ້າຊື່ຫຍັງກໍລູກ? ຊື່ແປ້ງ. ຊື່ແຕງ. ແປ້ງ. ຊື່ແປ້ງເນາະ. ນ້ອງຊື່ແປ້ງ ແລ້ວກະແມ່ຕູ້ກະຊື່ແນວໃດ? ຈອນ. ຈັກປີແລ້ວເຈົ້າດຽວນີ້? ບໍ່ຈັກລູກ ແມ່ບໍ່ຈື່ຊື່ ບໍ່ຈື່ອາຍຸເອງ. ບໍ່ຈື່ອາຍຸເອງ. ຖາມພໍ່ແມ່ເພິ່ນກໍບໍ່ຈັກ. ໂດຍ. ອາຍຸຂ້ອຍເທົ່າໃດບໍ່ແມ່ຈັກ ເພິ່ນວ່າ ບໍ່ຈື່ ເພິ່ນວ່າ. ລະຮ້ອງໄຫ້ເຫຼືອໃຈ ຄວາມທຸກຍາກ ເຫຼືອໃຈ ແລ້ວກະເຫຼືອໃຈທາງພໍ່ໄປປະ ແລ້ວກະແມ່ຕາຍປະເນາະ ບໍ່ໄດ້ຮູ້ໄດ້ເຫັນຄືໝູ່ເນາະ. ໂດຍ ມີແຕ່ວ່າສູ້ໆເດີລູກເດີ ແລ້ວກະຢູ່ນຳແມ່ວ່າຊັ້ນເນາະ ແລ້ວກະທາງນ້າບ່າວກໍໃຫ້ກຳລັງໃຈເນາະ. ທາງວ່າອີ່ຫຼ້າຢາກໄດ້ນ້ຳບາດານເນາະ ຖືວ່າໄປຕັກນ້ຳກໍບໍ່ໄຫວ ມັນໄກເນາະ. ໄປຕັກຢູ່ຫ້ວຍພຸ້ນພີ່ນ້ອງເອີຍ ກໍໄກເຕີບນະ. ເອົາຢູ່ຫ້ວຍ. ໂດຍ ແຕ່ນ້າບ່າວກໍມີເງິນໃຫ້ເດີ 100,000 ກີບເດີ ໃຫ້ອີ່ຫຼ້າຊື້ໝາກເຜັດແປ້ງນົວ ເຈົ້າ ກິນຢູ່ໃນຄອບຄົວ ທາງກໍໃຫ້ແມ່ຕູ້ແດ່ເນາະ ແລ້ວກໍເອົາໄວ້ຊື້ຢູກຊື້ຢາວ່າຊັ້ນເດີ ຄັນເປັນເຈັບໄຂ້ຫັ້ນນະ. ເຈົ້າ. ໂດຍ ນ້າບ່າວກໍບໍ່ມີເງິນເນາະ ກະນ້າບ່າວກະ ເງິນທີ່ນ້າບ່າວເອົາມາໃຫ້ນີ້ກະ ນ້າບ່າວກະຮັບຈາກຜູ້ໃຫຍ່ໃຈດີຄືກັນ ພີ່ນ້ອງເນາະ ແລ້ວກະມາແຈກມາຈ່າຍເນາະ ແລ້ວກະຄືກະເຫັນ ພົບເຫັນທີ່ວ່າຄົນທຸກຍາກເນາະ ທຸກຈົນແບບນີ້ ກະນ້າບ່າວກະມີນ້ຳໃຈໃຫ້ເນາະ ກະບາງເທື່ອກະ 50,000 ບ່ອນໜຶ່ງ ບາງເທື່ອກະໃຫ້ 100,000 ເນາະ ວ່າຊັ້ນເນາະ ນ້າບ່າວກໍໄດ້. ເອົາ ນ້າບ່າວກໍມີໃຫ້ເດີ 100,000 ກີບ. ຂອບໃຈ ໂດຍ ຫຼາຍ. ໂດຍ ຂອບໃຈທາງຜູ້ໃຫຍ່ໃຈດີເດີ ເພິ່ນ ຂອບໃຈຜູ້ໃຫຍ່ໃຈດີ. ໂດຍ ນ້າບ່າວກໍບໍ່ໄດ້ເອົາໄປໃສ ເງິນທີ່ວ່າເພິ່ນຝາກມາໃຫ້ນ້າບ່າວ ມີແຕ່ວ່ານ້າບ່າວກໍເກັບໄວ້ ແລ້ວກໍຄືຈັ່ງຊີ້ແຫຼະ ພົບເຫັນແລ້ວກໍນ້າບ່າວກໍໃຫ້ເນາະ. ມີແຕ່ວ່າຈັ່ງຊັ້ນແຫຼະເດີ ນ້າບ່າວກໍຊິກັບເມືອແລ້ວ ເພາະວ່າມັນສວຍແລ້ວ. ເຈົ້າ ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ທາງ FC ແລ້ວກະທາງຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ ແລ້ວກະທາງບ່າວແກ້ວກໍວອນຂໍເນາະ ທາງນ້ອງເດັກຄຳພອຍເນາະ ພີ່ນ້ອງເນາະ. ເຈົ້າ ເພິ່ນກະພໍ່ໄປປະເນາະ ວ່າຊັ້ນ ຕອນເພິ່ນຍັງຢູ່ໃນທ້ອງແມ່ວ່າຊັ້ນເນາະພີ່ນ້ອງ ເພາະວ່າເພິ່ນເກີດມາປຶບເນາະ ຫຼັງຈາກເພິ່ນເກີດມາປະມານປີປາຍບໍ່? ປີ 4 ເດືອນ. ປີ 4 ເດືອນ ບັດນີ້ແມ່ກະຈາກໄປດ້ວຍຄວາມສະຫງົບເນາະພີ່ນ້ອງເນາະ. ຂໍຢູ່ດີມີແຮງເນາະ ແລ້ວກະຕອນນີ້ນ້ອງເພິ່ນກະຢາກຂໍຄວາມຊ່ວຍເຫຼືອຈາກຜູ້ໃຫຍ່ໃຈດີ ແລ້ວກະທາງ FC ເນາະ ເພິ່ນຢາກໄດ້ນ້ຳບາດານວ່າຊັ້ນພີ່ນ້ອງເນາະ. ທີ່ວ່ານ້ອງເພິ່ນໄປຕັກ ແລ້ວກະໄກເຕີບເນາະພີ່ນ້ອງເນາະ ແລ້ວກະທາງໄຟຟ້າກໍບໍ່ໄດ້ມີພີ່ນ້ອງເອີຍ ທາງເສື້ອຜ້າຂອງນຸ່ງຫົ່ມກໍບໍ່ໄດ້ມີພີ່ນ້ອງເອີຍ. ເຮືອນກໍຄືໃນນີ້ແຫຼະ ເຮືອນກໍເຊຊຸ່ງເຊຊາຍຢູ່. ເຮືອນກໍເຊແຫຼະພີ່ນ້ອງເນາະ ຈັກມື້ໃດມັນຊິລົ້ມເນາະ ກໍຍັງບໍ່ຮູ້ເນາະ ເພິ່ນວ່າເນາະ. ເອົາ ຂໍຢູ່ດີມີແຮງເດີ ທາງບ່າວແກ້ວກໍຂໍໂຕກັບເດີນທາງແລ້ວພີ່ນ້ອງເນາະ. ແລ້ວກະບ່າວແກ້ວກໍມີວຽກແລ້ວ ແລ້ວກະທີ່ FC ໄດ້ເບິ່ງໄດ້ຊົມ ແລ້ວກະຂໍຄວາມເມດຕາເດີພີ່ນ້ອງເດີ ຂອບໃຈຫຼາຍໆເດີພີ່ນ້ອງ. ລູກກໍຄືກັນ ໂດຍ ໂຊກໄປໄປໜ້າ ວາສະໜາໃຫ້ສູງສົ່ງ. ໂດຍ. ຄິດແນວໃດຂໍໃຫ້ໄດ້ສົມດາມດັ່ງປະສົງລູກເດີ. ໂດຍ ສາທຸເດີແມ່ເດີ ແລ້ວກະອີ່ຫຼ້າເດີ ຕັ້ງໃຈເດີ. ທາງອ້າຍແກ້ວກໍຄືກັນວ່າ. ໂດຍ ໂດຍ ຕັ້ງໃຈ ບໍ່ເປັນຫຍັງ ສຸຂະພາບເຂັ້ມແຂງ. ໂດຍ ໂດຍ ໂທລະສັບໃຊ້ກໍບໍ່ມີ ນ້ອງນີ້ກໍຈັກຕິດຕໍ່. ໂດຍ ໂດຍ ຂອບໃຈ. ຄວາມທຸກຄວາມຈົນລູກເອີຍ ບໍ່ມີຮອດໂທລະສັບເລີຍຊິ. ນ້ອງເພິ່ນກະເວົ້າໄປເວົ້າມາກະນ້ຳຕາໄຫຼຮ້ອງໄຫ້ພີ່ນ້ອງເອີຍ ເພິ່ນກະເຫຼືອໃຈທາງພໍ່ແມ່ເພິ່ນ ກະເພິ່ນກໍບໍ່ໄດ້ເຫັນພໍ່ແມ່ເນາະ ເປັນຈັ່ງໃດເນາະພີ່ນ້ອງ. ເຮືອນຊານບ້ານເຮືອນກໍແນວນີ້ແລ້ວ. ໂດຍ ມີແຕ່ວ່າຈັ່ງຊັ້ນເດີ ນ້າບ່າວກໍຊິກັບເມືອເດີ ສູ້ໆເດີ ຫຼ້າເດີ ບໍ່ເປັນຫຍັງເດີ ມີແຕ່ວ່າຢູ່ນຳກໍໄດ້.